ບາຍດີ ສອງຄົນບ້ານນອກ. ມື້ນີ້ເຮົາມາແປງລ່ອງ ຣີວິວການແປງລ່ອງໃຫ້ທຸກຄົນໄດ້ເບິ່ງເນາະ ຕາມ FC ຂໍມາຈາກຕິກຕັອກ ເພິ່ນວ່າຢາກສອນວິທີແປງລ່ອງວ່າຊັ້ນ. ມື້ນີ້ໃຫ້ມາແປງໃຫ້ເບິ່ງທຸກຄົນ ມາເບິ່ງ. ນີ້ ນີ້ ໄມ້ນີ້ໄມ້ຊອດເດ້ທຸກຄົນ. ຕັດປະມານນີ້ ຕັດເບິ່ງປະມານ 40 ເຊັນ ອັນນີ້ກໍປະມານ 3 ນິ້ວ. ເຈາະຮູປານນີ້ນີ້ ເຈາະຮູມາປະມານ 5 ນິ້ວ ໄວ້ໃສ່ຄັນມັນ. ອັນນີ້ ເປັນອັນນີ້ ຄົນ ດຽວໃຫ້ເຮັດຜ້ານີ້ແລ້ວມັດອັນນີ້ ມັດນີ້ ເອົາເບິ່ງອີກເທື່ອໜຶ່ງທຸກຄົນ. ນີ້ ໄລ່ມັນ ເຈາະຮູປານນີ້ທຸກຄົນ ເຈາະຮູປານນີ້ ວັນນີ້ສອງບ່ອນ ມີດຊີ້ເລີຍ ງ່າຍສຸດ. ຕົກ ໂອ້ ເອົາລົດມາເລີຍ ເອົາລົດມາເລີຍ ເອົາລົດມາມັດນີ້ ນີ້ ເຂົາໄດ້ເຂົ້າແມ່ນເຂົາມີປະຕູ ເຂົາໄດ້ທີສາມ ໂອ້ ທີສາມສອງທີມເນາະ ເຂົາຂານເຕະເດີ. ນີ້ທຸກຄົນ ຊີ້ນີ້ ຊີ້ນີ້ ໃຫ້ເອົາໂລດໃສ່ໃນນີ້ ຄືໂຕນີ້ນີ້ ເອົາໂລດມັດນີ້ ໃສ່ກົນໄກນີ້ ກັບບ່ອນນີ້ ປຽບທຽບ ແລ້ວໃຫ້ເລົາອັນນີ້ໃສ່ນີ້ ທີ່ຮູນີ້ກ່ອນເດີນີ້. ນີ້ເອົາ ຊີ້ຮູງ່າຍສຸດ. ບໍ່ດຶງໄປຕີເບັດເນາະ. ເອີ ໄປກໍໄປ ໂອ້ ບໍ່ໄດ້ຕີແຮງນັ້ນ. ແລ່ນໂດດຂີ່ຄໍ ໂດດຂຶ້ນ ຕ້ອງໂດດຂຶ້ນເກາະບາເລີຍ. ບອກກຳມະການເລີຍ ຕ້ອງຫາຍແມ່ ບອກແລ້ວ ຢ່າໄປຢູ່ຝັ່ງນັ້ນ. ໂທຫາມັນກ່ອນ ໄປຫາໜໍ່ ນະ. ໂອ້ ບໍ່ມີສັນຍານແຫຼະ. ໄປຫານອນນຳເມຍ. ເອີ ຍັງວ່າດີແທ້. ໄປກິນເຂົ້າປ່ານະ ປິກນິກນະ ເຂົາວ່າ. ຊ້ອມໃກ້ແລ້ວ ແລ້ວກໍອອກ ເຫຼັກຊີ້ກ່ອນ ຮ້ອນກະ. ອັນນີ້ ນີ້ ໂອ້ ໂອ້ ເອົາອັນນັ້ນຕາມດີດັກ ໂອ້ ໄມ້ຕາມເຫຼັກ ໂອ້ ໂອ້ຍ ນີ້ ຄົນຊີ້ມັນນັ້ນ ໃຫ້ມັນງາມຕາກ່ອນ ໄດ້ ເອົາ ຜູ້ຊອກຄືບໍ່ຖືຮູ້ນະ ນີ້ ນີ້ ເອົາເຫຼັກເຜົາໄຟຊີ້ມັນຈຶ່ງງາມ. ຢ່າລົງເອົາມືມາຈັບນີ້ໄດ໋ ເຈົ້າ ຢ່າລົງເອົາມືມາຈັບອັນເຫຼັກນີ້ໄດ໋ ຕາຍເລີຍແຫຼະ ດິນເລີຍແຫຼະ ຍິກໆເລີຍແຫຼະ. ສຳເລັດແລ້ວທຸກຄົນ ນີ້ຮູນີ້ແລ້ວ ຮູໄມ້ໄຊນີ້ ຮູໄມ້ໄຊບົນນີ້ ນີ້ແລ້ວ. ນີ້ມັນຂັ້ນຕອນງ່າຍໆ ຄືອັນຊິວນີ້. ເອີ ຍັງເອົານີ້ໃສ່ ນີ້ ອັນນີ້ໃສ່ກ່ອນ ດຽວເອົາປີກໄກ່ມາໃສ່ກ່ອນ ປີກເປັດ ນີ້ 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 ມີດູ ນີ້ ອັນນີ້ກໍເປັນຊິ້ນສ່ວນໜຶ່ງເດ້. ວ່າ FC ຄົນໃນເມືອງມັນບໍ່ມີປີກໄກ່ເດີ. ບໍ່ມີກໍເຮົາເຮັດຂາຍ ອັນນີ້ເຮົາເຮັດຂາຍ ອັນນີ້ ວ່າໃນເມືອງເຂົາບໍ່ລ້ຽງໄກ່. ນີ້ ອັນໂຕນີ້ນີ້ແມ່ນອັນປີກເປັດປີກໄກ່ນີ້ໄດ໋ ສ່ວນນີ້ໄດ໋ນີ້ ແລ້ວເອົາໂຕນີ້ເຮັດນີ້ ເຫັນບໍ່? ນີ້ ອັນນີ້ເດີ ດຽວໃຫ້ເຮັດມັນນີ້. ນີ້ຕັດຈາກຮູໄດ້ນີ້ນະ. ນີ້ເປັດ ນີ້ເປັດນີ້ນະ. ນີ້ອັນຂົນໄກ່ທຸກຄົນ ເຮົາຕັດແລ້ວກໍເຮົາຊ່ວຍໆນີ້ແຫຼະ ນີ້ກໍປາດຮູໜ້ອຍໜຶ່ງ ແລ້ວກໍອັນນີ້ໃຫ້ສຸບເຂົ້ານີ້ ແບບນີ້ເດີ ໃຫ້ເບິ່ງ ນີ້ ແນວນີ້ເຫັນບໍ່? ອັນນີ້ປະຮູສອງແບບນີ້ ເຮົາເຊືອກໃສ່ນີ້ ມັນແບບນີ້ ງ່າຍໆທຸກຄົນ. ນີ້ທຸກຄົນ ເຫັນບໍ່? ຈະເປັນແບບນີ້ ເວລາເຮົານອນເທົ່ານັ້ນແລ້ວ ເຮົາຮັດນີ້ລົງ ເຫັນບໍ່? ເອີ ນັ້ນນີ້ ນີ້ກໍມັດ ເອົາເຂົ້າໄປກິນພ້ອມ ເຈົ້າຄິດວ່າເຄີຍມາຈັກໂມງ? ນີ້ແລ້ວກໍມັດບ່ອນນີ້ ບ່ອນເຮົາອັນຊີ້ຮູເມື່ອກີ້ນະ ເຮົາແທງໃສ່ນີ້ເລີຍ. ບໍ່ຮູ້ ບ່ອນເຮົາຊີ້ຮູເມື່ອກີ້ນະ ແລ້ວກໍນີ້ສອດໃສ່ໃນນີ້ ເຫັນບໍ່? ນີ້ ແລ້ວກໍມັດມັນນີ້ທຸກຄົນນີ້ ບ່ອນໄຫຼມັນຊິລັອກ ມັດກັບນີ້ ມັດອັນໃດກໍໄດ້ ມັດອັນໃດກໍໄດ້ເດີ ດີໃຫ້ມັນແໜ້ນໆ ຈົບຂ່າວເທົ່ານັ້ນ. ນີ້ທຸກຄົນ ເຫັນບໍ່? ອັນນີ້ແລ້ວຂັ້ນຕອນໜຶ່ງແລ້ວນີ້ ເຫັນບໍ່? ຊ່າງອາຄາກໍເວົ້າແຕ່ນັ້ນແຫຼະ ແລ້ວເຮົາຊິເຈາະນີ້ ແປງໄລ່ມັນ ແປງໄລ່ມັນນີ້ ເລີນີ້ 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 ນີ້ໃສ່ກ່ອນ ຕັດໄມ້ ດີຢູ່ເນາະ ມັນໜ້ອຍໂພດ ຫັກຕິ ບໍ່ຫັກແລ້ວ ຫັກນີ້ກໍສຸດແລ້ວ ຕີບໍ່ງາມປານໃດ. ພໍ່ເຖົ້າໄມ້ອຸ່ນຍອງຕີງາມ ແຕ່ວ່າລາວບໍ່ເຮັດ. ໂອ້ ມີຄີມດີໂອນີ້ ລິ້ວນີ້ບໍ່ແໜ້ນວະ. ແຕ່ວ່ານ້ອຍ ໂອ້ ຂໍ້ເຫຼັກແລ້ວກໍຫັກ ມັນຈ້ຳແລ້ວມັນກໍຂາດໄປເລີຍ. ອັນນັ້ນ ແປງເຮືອນກ່ອນ ແປງເສົາ ນີ້ທຸກຄົນ ບ່ອນເກາະມັນນີ້ ເຫັນບໍ່? ຄືກັບໂຕນີ້ ອັນນີ້ ນີ້ຄືກັນເລີຍນີ້ ດຽວເຂົາເອົາໄມ້ມາໃສ່ໂຕ ຄືໂຕນີ້ ແລ້ວກໍແປງເຊືອກໃສ່ ຮຽບຮ້ອຍທຸກຄົນ. ເອີ ເຈົ້າມັກໄປເມັນຫັ້ນຊິ ລົດມາລະ ຕັດລົດມາລະ ນີ້ທຸກຄົນ ອັນນີ້ນີ້ເຮັດງໍນີ້ໃສ່ເລີຍ ແຕ່ວ່າງໍຕົວນີ້ກໍໄດ້ ເຮັດມັດບຸນນີ້ກໍໄດ້ ນີ້ມັດສອງເບື້ອງນີ້ ເພື່ອຄ້ຳດຸງຢາກອັນນີ້ນະ ແຕ່ວ່າເຮັດງ່າຍໂພດ ມັນກໍຊິງ່າຍໂພດເນາະ ນີ້ ໄມ້ສັ້ນ ບໍ່ແມ່ນສັງລະ ໄມ້ສັ້ນນະ ເດີ ສ່ຳນີ້ໄມ້ໄປກົດ ມັດອັນໃດມັນແໜ້ນຊັ້ນບັດນີ້ ບັດມັນຢູ່ ກູບັກໄວ້ຫັ້ນນະ ໃນບັກເລີຍ ບັກຂີ້ຫຼາຍ ຂີ້ຫຼາຍນີ້ນະ ລົງນີ້ ເອີ ນີ້ນະ ນີ້ທຸກຄົນ ນີ້ ແລ້ວລະ ແລ້ວໃຫ້ຊີ້ຮູນີ້ ບ່ອນອັນແປງໄລ່ເກາະ ແປງໄລ່ເກາະນີ້ແຫຼະ ໄລ່ອັນນ້ອຍໆສອງອັນນີ້ນະນີ້ ເຮັດໝົດນີ້ກໍແລ້ວ ອັນນີ້ຣີວິວໂດ ເອົາເຫຼັກມາຊີ້ກ່ອນບັດນີ້ນະ ເອີ ໄປຫາປາໃສ່ຢູ່ລານນີ້ ເອົາເຫຼັກຕະປູໃສ່ແລ້ວ ໄປຫາປາໃສ່ ດຽວນີ້ນີ້ຊວນກັນວ່າຊິໄປຕີເບັດ ແລ້ວຄືວ່າຊິຊານໄວ້ແລ້ວ ໃກ້ກໍບໍ່ມີຕີເນາະ ມື້ເນາະ ເອີ ຕີລ້ານບາດພຸ້ນນີ້ ຕີລົງນີ້ເລີຍ ໂອ້ ຄົນບໍ່ມີເງິນຕິດໂຕພໍຄົນລະແສນ ຄ່າຕີໄກ່ກັນເປັນລ້ານ ຍອມເລີຍ ເຮົາບໍ່ເຄີຍເຫັນຈັກເທື່ອ ຍອມ ກໍຊິຊວນໂຕຢູ່ ໂຕຊະພໍດີລົງເຕະບານພ້ອມກັບອັນທີມບັກໃຫຍ່ ຊວນບັກໃຫຍ່ແລ້ວ ເລີກແລ້ວ ຕອນລູກໂທມາ ບໍ່ ແລ້ວນີ້ ນັ້ນແຫຼະ ເລີກແລ້ວນະ ເຕະໝົດນີ້ ຂອງຄົນຄົນນີ້ ເຕະທັງສອງ ຊິເລີກໃສ ຕອນກູອອກໄປໂທຫາມຶງຫັ້ນ ເຂົາກຳລັງລົງເດີນ ເຕະນັດທີສອງ ໂອ້ ແມ່ນ ໂອ້ ນັດທີສອງ ແມ່ນ ແມ່ນ ໂອ້ ພໍດີເຮົາກໍພຸ້ນກັບມານັ່ງ ເຕະນັດທີ ໂທຊວນມຶງວ່າໄປກິນແບະ ມຶງວ່າບໍ່ກິນ ກໍບໍ່ກິນ ກູຊິສັ່ງວ່າ ແປງຄັນຍາວຕິນັ້ນ ແປງໄລ່ໜ້ອຍອະ ຄັນຍາວອະ ອັນອື່ນກິນ ກິນແຕ່ ໜ້ອຍທີ່ແປງກໍໄດ້ມາ ໂອ້ ບັກອອດ ບັກອ້ວນ ບັກພອນຊີ ບັກຄຳເປົາ 30 ໂຕ ນີ້ທຸກຄົນ ເອົາເຊືອກໃສ່ນະ ນີ້ ນີ້ ແລ້ວກໍມັດບັດນີ້ ບັດນີ້ ຄຸນນະພາບຂະໜາດນັ້ນເນາະ ມັນບໍ່ແລ່ນແລ້ວ ອ້າຍແທນຍັງໄດ້ ແອວນີ້ບໍ່ມີບັນຫານະ ມີບັນຫາຢ່າງດຽວກໍຄືຄໍນີ້ແຫຼະ ອ່ອນລົງ ອ່ອນລົງ ວານນີ້ແຂ່ງຕະວັດໄດ້ກິນໝົດມື້ແລ້ວບໍ່ລົງ ມືທີ່ແຂງ ກັບຜູ້ອ່ອນລົງ ມືເຈົ້າທີ່ແຂງ ເອີ ກໍຄໍມັນຫັ້ນແຫຼະ ອັນນັ້ນກໍຄໍຄືກັນ ມັນມີສອງຄໍນີ້ ຂໍ້ໜຶ່ງ ຂໍ້ສອງ ມັນຂຶ້ນກັບມື ມັນ ແປງມັນມັດແລ້ວ ເຂົາບໍ່ຕິດອຸ່ນເຄື່ອງຕະຫຼອດນີ້ ໄອ້ທອນໄດ້ເສຍເງິນໃຫ້ບ້ານເດ້ ຕາມຮີດຄອງເຮົາ ໄຟໄໝ້ເຮືອນນີ້ຊິເສຍ ໄປເຮັດຮີດຄອງບ້ານເຂົາ ເຂົາເຮັດແລ້ວໄປແລ້ວເດີແມ່ນນະ ເຂົາສົ່ງເຄາະໄປແລ້ວ ໄຟໄໝ້ເຮືອນແລ້ວກໍໄດ້ເສຍເງິນ ແຕ່ທີ່ບ້ານອີສອຍບໍ່ແມ່ນ ຕາມຮີດຄອງບໍ່ຊິຫຼາຍນະ. ດົມເງິນສວຍໂອນທີເນາະ ໄມ້ຊິຫາຍຫຼາຍ ຫຼາຍບໍ່? ບໍ່ ມັນໂຄນໜ້ອຍ ໄມ້ມັນໂຄນໜ້ອຍ. ມື້ນັ້ນໄປຍົມຢູ່ ມັດເຄິ່ງກາງ. ເຂົາມັດຕໍ່ຈາກໄມ້ນີ້ມາ ໄດ້ແລ້ວ ນີ້ເຂົາຮູ້ບໍ່? ຄົນນີ້ໄລ່ມັນ ໄລ່ໜຶ່ງກໍມັນຈະໂອເຄໜຶ່ງເດີ. ມັດເນາະ ມັດໄກອ່ະບໍ່ນີ້? ມັດນີ້ນະ ຕັດເຊືອກທາງນັ້ນມາ. ໂອ້ ຕອນນີ້ນີ້ນະ ຊຸມນີ້ນີ້ແຫຼະ. ນີ້ໃສ່ແລ້ວໄໝ? ມາຂະໜາດນັ້ນ ປືນໂອ້ນີ້ ປັງ. ໂອ້ ຢາກໄດ້ປືນລົມຊຸດນັ້ນ ຊື້ນຳໄປທອນແມ່ ລ້ານຫ້າແລ້ວຂາຍ ປືນລົມອັນຫັກ ຈຶ່ງຈະຖືກອັນນັ້ນນະ. ໂອ້ ບໍ່ເອົາ ນີ້ແຫຼະ ຄວາມຄົນ ຈອນແມ່ນບໍ່ແມ່ນນີ້ ມັນຊິຂາຍແຕ່ 2000 ບາດ ຍັງບໍ່ຊື້ນີ້. ເອົ້າ ຊື້ແມ່ຊັ້ນນັ້ນແຫຼະ ເຮົາຊື້ເອົາແຫຼະ ຕິດໜີ້ກັນແລ້ວກ່ອນເນາະ ຊື້ຄົນລະ 1000 ບາດເນາະ. ນີ້ທຸກຄົນ ເອົາປືນລົມອັນທີ່ໃສ່ລູກນັ້ນແທ້ໆນີ້ເອົາ 30 40 ຫຍັງນີ້ ມັດລະນີ້ ໝູ່ມັນຊື້ມາ 15000 ມັນໄປຊື້ປືນແຫວ່ງ ບັດນີ້ນະ ມັນໄດ້ປືນແຫວ່ງແລ້ວມັນບໍ່ຫຼິ້ນປືນລົມ. ອ້າວ ແມ່ນເບິ່ງມູນໃດເນາະ ນີ້ທຸກຄົນ ອັນນີ້ປາມັດອັນນີ້ ບໍ່ຕັດ ເອົາ ຄືຢ້ານແທ້ ລອງເບິ່ງກ່ອນ. ເອົາ ກູກໍຍັງເອົາມາສຸກພີກເນາະ ມັນກໍຢ້ານ ແລ້ວລະດູ ກາງເບິ່ງເນາະ ຈັບໄວ້ອີກກາງນີ້ ອັນເປັນຕໍໄມ້ ຄົນອັນນີ້ແລ້ວແລ້ວເດີ ນີ້ ເຫັນບໍ່ ເປັນອັນນີ້ ໃຫ້ລອງກາງເບິ່ງທຸກຄົນ ຄັນນີ້ຢາກອ່ອນພໍເນາະ ມັນຈະແຂງໜ້ອຍໜຶ່ງ ນີ້ ໄລ່ສອງອັນນີ້ ແລ້ວມັດອັນນີ້ ສະຫຼຸບຄືຮຽບຮ້ອຍເນາະ ເອົາກາງເບິ່ງກ່ອນ ນີ້ຖອດອັນນີ້ມາ ສຸກອັນນີ້ ຈັບແຫຼະ ດຽວ ຕັດໄກໜຶ່ງ ມັນໜຶ່ງ ມັນນັ້ນ ເອົາໄປອັນນີ້ ຈັບໄວ້ອັນນີ້ເດ້ ກາງໃຫ້ທຸກຄົນເບິ່ງ ມັນກາງໄດ້ບໍ່ໄດ້ອະ ລອງວ່າເບິ່ງດູ ແຫຼະ ກາງບໍ່ໄດ້ນີ້ເປັນຕຳນານຄົນແປງເດ້ ບໍ່ນັ້ນນະ. ໂອ້ ເຊືອກນີ້ມັດນັ້ນໂພດ. ໂອ້ ໄລ່ຍາວໂພດ ຕັດໄລ່ໂພດລະ ໄດ້ຢູ່ເນາະ ໄດ້ ໄດ້ ໂອ້ ບໍ່ລັ່ນແລ້ວແທ້ວ່ານະ ນົກ ຕະແລັດ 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 ເອົາ ມັນໄປຈັບທາງພຸ້ນວ່າ ນົກມາແລ້ວ ນີ້ ຕະແລັດ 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 ນີ້ ອໍ ຮຽບຮ້ອຍ ນີ້ ໄລ່ຍາວ ໄລ່ຍາວໂພດ ໄລ່ອອກ ຖາມມາ ແຫຼມ ແຫຼມ ເຮັດໝຸ່ນເນາະ ອັນນີ້ຍາວໂພດ ບໍ່ລັ່ນປານໃດ ຕັດອອກກ່ອນ. ໝຸ່ນໆ ເຮັດໝຸ່ນໆນີ້ ແລ່ນມັນດີແຫຼະ. ຈັກນາທີພຸ້ນແຫຼະ ອັດຄລິບນັ້ນແຫຼະ. ເກືອບຊົ່ວໂມງ ຈັບອັນນີ້ນະ ໂອເຄແລ້ວ ອັນນີ້ນະ. ເປາະນີ້ ນີ້ທຸກຄົນ ນີ້ແຫຼະວິທີການໃສ່ນະ ເປາະນີ້ ນີ້ ມັດເປາະນີ້ ນີ້ ສັ້ນໂພດເອົານີ້ ເຊືອກອັນນີ້ນະ ເສັ້ນນະ ໃສ່ນີ້ ນີ້ບໍ່ ປະ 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 ນີ້ ປະ ເອົາເຍື່ອ ເຍື່ອນີ້ໃສ່ບ່ອນນີ້ ເຫັນບໍ່ ເໜັບໃສ່ບ່ອນເຫຼັກນີ້ ເໜັບໃສ່ບ່ອນອັນນີ້ ນີ້ ເຍື່ອນີ້ ເວລາອັນນີ້ເອົາສຽບໄມ້ໄວ້ ນົກມາຈະມາເບິ່ງນີ້ເນາະ ມາເບິ່ງຄົນນີ້ ເປັນອັນຮຽບຮ້ອຍ ນີ້ນົກມານີ້ ມັນກິນເຍື່ອຢູ່ນີ້ ມັນຈະອັນນີ້ ເຫັນບໍ່ ເຫັນຈຸດນີ້ ຕາຍທຸກຄົນ ມັນໆ ໂອ້ ເປັນອັນຮຽບຮ້ອຍ ຖ້າຜູ້ໃດອັນຢາກແປງກໍເບິ່ງຕາມນີ້ ເຮົາຈະລົງຢູ່ຊ່ອງຢູທູບເດີ ຕິກຕັອກນີ້ເຮົາ ມັນຈະບໍ່ເຕັມ ເຮົາຕັດຄລິບມັນຍາວ ຖ້າເບິ່ງຢາກເຕັມນີ້ເບິ່ງຊ່ອງຢູທູບ ຖ້າໃຜອັນຢາກສັ່ງຊື້ນີ້ ເບີຕິດຕໍ່ເຮົາຊິໃສ່ອັນໄວ້ອັນໜ້າຕິກຕັອກ ໂທມາເລີຍເດີ ອັນເຮົາຈະຂາຍລັງປະມານ 7000 ກີບທຸກຄົນ ສົ່ງທົ່ວປະເທດເດີ ສົ່ງບໍລິສັດ ຮົງອະລຸນ ອະນຸສິດ ສົນໃຈຕິດຕໍ່ໂທ ເບີນີ້ຊິຂຶ້ນໄວ້ຕິກຕັອກທຸກຄົນ. ເຈີກັນໃໝ່ຄລິບໜ້າ ບາຍບາຍ.